ມາຮອດນີ້ເນາະ ມາຮອດນີ້ແລ້ວ ຂ້າພະເຈົ້າຢາກແກ້ອັນຂໍ້ເລກບັນຫານີ້ເນາະ. ຂ້າພະເຈົ້າຈະແກ້ໃຫ້ເບິ່ງເນາະ ໂຕນີ້ນະ. ອັນນີ້ເຂົາເຈົ້າໄດ້ໃຫ້ຄຳຖາມມາວ່າ ຈົ່ງຊອກຫາຂະໜາດຂອງເວັກເຕີສຳລວມຂອງ A ແລະ B ໃນເມື່ອຮູ້ວ່າເວັກເຕີທັງສອງມີທິດປະກອບການເປັນມຸມ 53 ອົງສາ ແລະ ຂະໜາດຂອງເວັກເຕີທັງສອງເທົ່າກັບ A ເທົ່າ 4 ຊັງຕີແມັດ B ເທົ່າກັບ 5 ຊັງຕີແມັດ. ກຳນົດໃຫ້ຊິນເນາະ 53 ອົງສາເທົ່າກັບ 4 ສ່ວນ 5 ໂກສ 53 ອົງສາເທົ່າກັບ 3 ສ່ວນ 5 ເນາະ. ມາຮອດນີ້ ເຂົາໃຫ້ຂໍ້ມູນມາ ແລະ ຖາມໃຫ້ເຮົາຊອກຫາເວັກເຕີສຳລວມເນາະ. ສະນັ້ນ ເຮົາຈະໃຫ້ພວກນ້ອງໄປເບິ່ງຕົວຈິງວ່າວິທີນີ້ຈະແກ້ແນວໃດເນາະ. ໃຫ້ເບິ່ງຄັກໆເດີ. ໃນເມື່ອເຮົາຮູ້ວ່າ A ເນາະ ຄ່າຂອງ A ເນາະ ຈະເທົ່າກັບ ຄ່າຂອງ A ເທົ່າກັບ ຈະເທົ່າກັບ 4 ສ່ວນ 3 4 ສ່ວນ 5 ເນາະ 4 ສ່ວນ 5. ຂໍໂທດຂໍອະໄພເດີ ເທົ່າ 4 ຊັງຕີແມັດເນາະ. ແລະ A B ເນາະ B ຈະເທົ່າກັບ B ເທົ່າກັບ B ເທົ່າກັບ 5 ຊັງຕີແມັດເນາະ. ຊິນ ນີ້ ຊິນທີ່ເຮົາຮູ້ມັນຢູ່ຂ້າງເທິງ ເຂົາກຳນົດໃຫ້ແລ້ວເນາະ 53 ອົງສາເທົ່າກັບ 4 ສ່ວນ 5 ໂກສ 53 ອົງສາເທົ່າກັບ 3 ສ່ວນ 5 ເນາະ. ດັ່ງນັ້ນ ເຮົາຮູ້ນີ້ແລ້ວ ເຮົາຈະໄປນຳໃຊ້ສູດແນວໃດເນາະ. ສະນັ້ນເຮົາຕ້ອງເອົາ AB ຈາກສູດເນາະ. ຈາກສູດເຮົາມີ ຈາກສູດນີ້ AB AB ເທົ່າ AB ເທົ່າກັບເທົ່າໃດ? ນີ້ລະ ຈະໃຫ້ໄມ້ຖາມ ແລະ ມຸມອັນຟາຊິຊະ ມຸມອັນຟາ ຫຼືວ່າຕົວນັ້ນນະ ມຸມອັນຟາຈະເທົ່າເທົ່າໃດ? ເນາະ ຈະເທົ່າເທົ່າໃດເນາະ. ດັ່ງນັ້ນ ເຮົາໄປແກ້ກັນເລີຍ ໄປແກ້ກັນເລີຍເນາະ. ບາດນີ້ AB ເນາະ ຈະເທົ່າໄປເນາະ ຈະເທົ່າໄປ ຮາກຂອງສອງຂອງ A A ກຳລັງສອງ ແມ່ນບໍ່? ບວກໃຫ້ ບວກໃຫ້ B ກຳລັງສອງ B ກຳລັງສອງ ບວກໃຫ້ 2AB ແມ່ນລະ 2AB ຂອງໂກສອັນຟາເນາະ ຂອງໂກສ ເອີ້ນວ່າໂກສ ໂກສອັນຟາ ໂກສອັນຟາເນາະ. ອັນນີ້ເຮົາ ໃນເມື່ອເຮົາຮູ້ຄ່າສູດໂຕນີ້ແລ້ວເນາະ ເຮົາຈະແທນຄ່າແຕ່ລະອັນໃສ່ເລີຍແມ່ນບໍ່? ເຮົາຈະແທນຄ່າໃສ່ເລີຍ. ບາດນີ້ແທນຄ່າຂອງ ດຽວນະ ແທນຄ່າໃສ່ ແທນຄ່າໃສ່ເລີຍເນາະ. ບາດນີ້ເຮົາກໍຈະໄດ້ AB AB ເຂົ້າໄປ ຮາກກຳສອງຂອງແມ່ນ ຮາກກຳສອງໂຕນີ້ແມ່ນຈັບລວມກັນເດີ ເພາະວ່າໂທລະສັບຂອງຂ້າພະເຈົ້ານີ້ຈະມີແຕ່ໂຕນ້ອຍໆເນາະ. ຖ້າຫາກຜູ້ໃດຈະໃສ່ແລ້ວກໍໃສ່ລວມເລີຍເນາະ ຂີດຍາວໆໄປຮອດຢູ່ອັນ cos ອັນຟາຫັ້ນເລີຍ ມັນຈະຊັດເຈນກວ່າເນາະ. ຖ້າເຮົາເຮັດ ເຮົາຈະເອົາໂທລະສັບມາແກ້ ຫຼືວ່າເປັນແບບນີ້ ມັນຈະເປັນແບບນີ້ເນາະ. ມັນຈະບໍ່ກວມໝົດເນາະ. ຂ້າພະເຈົ້າກໍໄປໃສ່ທີ່ວ່າບໍ່ມີໂຕອັນທີ່ກວມມັນໃຫຍ່ຫັ້ນໝົດເນາະ ແລ້ວຂ້າພະເຈົ້າກໍໄດ້ເອົາແຕ່ໂຕນ້ອຍນີ້ມາໃສ່ ແລ້ວໃຫ້ຜູ້ນ້ອງ ຫຼືວ່າຜູ້ທີ່ເບິ່ງນີ້ ຜູ້ຊົມນີ້ໃຫ້ເບິ່ງ ແລ້ວກໍພະຍາຍາມຂີດຮາກກຳສອງໂຕນີ້ກວມເອົາໝົດເນາະ. ແລ້ວບາດນີ້ເຮົາແທນຄ່າໃສ່ ເຮົາຮູ້ແລ້ວແມ່ນວ່າ A ເທົ່າຫຍັງ? A ເທົ່າ 4 ແມ່ນເນາະ A ເທົ່າ 4 ເພາະວ່າໃນເມື່ອທາງເທິງນີ້ເຂົາເຈົ້າໃຫ້ມາຂໍ້ມູນວ່າ A ເທົ່າ 4 ຊັງຕີແມັດ B ເທົ່າ 5 ຊັງຕີແມັດເນາະ. ສະນັ້ນເຮົາຕ້ອງເອົາໄປໃສ່ແມ່ນນະ ສະນັ້ນເປັນ 4 ເນາະ 4 ກຳລັງສອງ ບວກໃຫ້ 5 ກຳລັງສອງເນາະ ບວກໃຫ້ 2 ນະ ຄູນເນາະ ອັນນີ້ຈະໃຊ້ເລກຄູນເນາະ ຄູນ 2 ຄູນ 2 ຄູນ 4 ເນາະ ແລ້ວຄູນ 5 ໃສ່ເນາະ ຄູນ 5 ອັນນີ້ ແລ້ວກໍ cos ຂອງ 53 ອົງສາເທົ່າໃດເນາະ? cos 53 ອົງສາເທົ່າ ເຮົາຈື່ແລ້ວວ່າມັນເທົ່າກັບ 3 ສ່ວນ 5 ເນາະ 3 ສ່ວນ 5 ເຮົາຈື່ແລ້ວ ເຂົາໃຫ້ມາແມ່ນ 3 ສ່ວນ 5 ນີ້ ແມ່ນບໍ່? ເຂົາກຳນົດໃຫ້ເຮົາແລ້ວເດ້. ດັ່ງນັ້ນ ເຮົາຕ້ອງໄປເອົາ 3 ສ່ວນ 5 ມາຄູນໃສ່ເລີຍແມ່ນບໍ່? ສະນັ້ນ 3 ສ່ວນ 5 ເນາະ ເປັນຈັ່ງຊີ້ເນາະ. ແລ້ວໃນເມື່ອນີ້ເຮົາກໍເທົ່າເນາະ AB ເທົ່າໄປ ຮາກສອງຂອງ ບາດນີ້ເຮົາຮູ້ແລ້ວວ່າ 4 ກຳລັງສອງອອກເທົ່າໃດ? ບາດນີ້ນະ 16 ແມ່ນບໍ່? 4 ກຳລັງສອງນີ້ 16 ເປັນຫຍັງຈຶ່ງວ່າອອກ 16? 4 ຄູນ 4 ເນາະ 4 4 16 ເນາະ ເຮົາຕ້ອງໄດ້ເອົາ 16 ມາໃສ່ເນາະ 16 ບວກໃສ່ ບາດນີ້ 5 ເດ້ 5 ກຳລັງສອງອອກເທົ່າໃດ? 5 ກຳລັງສອງກໍອອກ 25 25 55 ເນາະ 5 ຄູນ 5 ອອກ 25 ເນາະ 25 25 ບວກໃສ່ເນາະ. ບາດນີ້ເຮົາຮູ້ແລ້ວວ່າ 2 ຄູນກັບ ບາດນີ້ເຮົາຮູ້ແລ້ວວ່າ 2 ໂຕນີ້ມັນກໍ ຖ້າເຮົາຄູນບາດດຽວໄປກໍແລ້ວກໍໄດ້ ຖ້າເຮົາເຂົ້າໃຈເນາະ. ດຽວນີ້ເຮົາບໍ່ເຂົ້າໃຈແລ້ວ ເຮົາຕ້ອງຄູນທີລະອັນໄປ ແບບວ່າຢາກໃຫ້ນ້ອງເຂົ້າໃຈດີກວ່ານີ້ເນາະ. 2 ຢູ່ຄືເກົ່າເດີ 2 ຢູ່ຄືເກົ່າ ເອົາມາຄູນຄືເກົ່າ. ບາດນີ້ເຮົາຮູ້ແລ້ວວ່າ 4 ນີ້ເດ້ ມາຄູນ 5 ອອກເທົ່າໃດ? 4 ຄູນ 5 ທັງໝົດ ທັງໝົດນີ້ 4 5 20 ເນາະ 20 ມາຄູນ 20 ມາຄູນ 3 ມາຫານ 20 ມາຄູນ 3 ຫານ 5 ອອກເທົ່າໃດເນາະ? ອອກເທົ່າໃດ? ອອກ 12 ແມ່ນບໍ່? ອອກ 12 ເນາະ. ບາດນີ້ 20 ມາຄູນ 5 ອອກ 20 ເນາະ. ບາດນີ້ຂຽນ 4 ຄູນ 5 ນີ້ຊະ 4 ຄູນ 5 ອອກ 20 4 5 20 ເດ້. ບາດນີ້ມາຄູນກັບ 3 ບາດນີ້ເນາະ ຄູນກັບ 3 ຫານ 3 ຫານ 5 ເອົາມາ 3 ຫານ 5 ອອກເທົ່າໃດ? ໃຫ້ພວກນ້ອງຈື່ໄວ້ 3 ຫານ 5 3 ຫານ 5. ບາດນີ້ເຮົາຄູນ 3 ຫານ 5 ຈະອອກເທົ່າໃດເນາະ? ອອກ 1 ຈຸດປາຍແມ່ນບໍ່? 1.33 ແມ່ນບໍ່? ຈະໄດ້ 0.6 ແມ່ນບໍ່? ໜຶ່ງຫານຫ້າ 0.6 ຈະໄດ້ 0.6 i ນອກ. 0.6 ມາຄູນກັບ 20 ຈະອອກເທົ່າໃດ? ສູນຄູນຫົກ 0.6 ໃຫ້ພວກນ້ອງຈື່ວ່າເນາະ ຂໍອະໄພ ເມື່ອກີ້ນີ້ເວົ້າຜິດເນາະ ອອກ 16 ສີ່ສີ່ 16 ບວກ 25 25 ຄູນສອງ 20 ມາຄູນ 20 20 ເພາະຫຍັງ? ສີ່ຄູນຫ້າອອກ 20 20 ມາຫານໃຫ້ສາມ ມາຄູນໃຫ້ສາມສ່ວນຫ້າ ຈະອອກເທົ່າໃດ? ບາດນີ້ເຮົາຍັງຫານກ່ອນ ທຸກໆເລກມັນຫານ ຫ້າຫານ ສາມຫານຫ້າອອກ 0.6 0.6 ມາຄູນກັບ 20 ອອກເທົ່າໃດ? ອອກ 12 ແມ່ນບໍ່? ບາດນີ້ເຮົາຕ້ອງໄດ້ AB ເທົ່າກັບ ຮາກຂອງສອງຂອງ 16 16 ບວກໃຫ້ 25 25 ຄູນໃຫ້ສອງ ແລ້ວມາຄູນໃຫ້ 12 ຕື່ມແມ່ນບໍ່? ມາຄູນໃຫ້ 12ຕື່ມ ບາດນີ້ 12 ແລ້ວນີ້ຕໍ່ໄປເຮັດແນວໃດເນາະ? ຕໍ່ໄປເຮົາກໍໄດ້ບວກກັນເລີຍເນາະ ເຮົາຈະບວກກັນເລີຍ ວ່າເປັນຈັ່ງໃດເນາະ ເປັນຈັ່ງໃດຈຶ່ງເປັນແນວນີ້ເນາະ. ຂໍອະໄພເດີ ຕົວນີ້ແມ່ນບໍ່ແມ່ນແລະຄູນ ແລະບວກນະ ມັນຈະເປັນບວກເນາະ. ບວກ 2 ຄູນ 12ເນາະ. ບາດນີ້ເຮົາຈະໄດ້ເອົາອັນນີ້ເທົ່າໄປເນາະ ເອົາ 16 ເທົ່າໄປ 16 AB ເທົ່າໄປ ຮາກຂອງສອງຂອງ 16 ບວກ 25 ອອກເດ້ ອອກ 41 ແມ່ນບໍ່? 41 16 ບວກ 25 ອອກ 41. ບາດນີ້ເຮົາຂຽນຕົວເລກໃສ່ 41 ບວກໃສ່ 2 ຄູນ 12ເນາະ. ບາດນີ້ AB ເທົ່າໄປ ຮາກຂອງສອງຂອງ 41 ບວກຫັ້ນ ເຮົາຕ້ອງເອົາເລກຄູນມາຄູນກ່ອນເນາະ. ໃນເມື່ອຮອດຂັ້ນນີ້ ເຮົາຕ້ອງເອົາເລກຄູນມາຄູນກ່ອນ ສອງມາຄູນກັບ 12 ອອກ 24 24 ມາບວກ 41 ອອກເທົ່າໃດ? ໄປເນາະ 41 ບວກກັບ 24 ອອກ 65 ແມ່ນບໍ່? ອອກ 65 ຂຽນເລີຍ 65 ໃສ່ເລີຍ 65. ບາດນີ້ໝົດ 65 ນີ້ເຮົາໄປຖອນຮາກຂອງສອງຕົວນີ້ອອກເທົ່າໃດ ໄອ້ນ້ອງ? ຖ້າເຮົາຢາກຮູ້ ເຮົາໄປຂໍ້ຮາກຂອງສອງໄວ້ມັນເທົ່າເທົ່າໃດເນາະ. ເທົ່າໄປ ຮາກຂອງສອງເທົ່າໄປ ຈະອອກ 8.066 ເນາະ. ອອກໄປ 8.066 ຫົກສອງໂຕນີ້ເຮົາຈະເອົາໂຕດຽວກໍໄດ້ ຫຼືວ່າເອົາສອງໂຕກໍໄດ້ເນາະ. ແຕ່ທຸກໆເລກມັນຟີຊິກເນາະ ສະເພາະແຕ່ຟີຊິກ ເຮົາເອົາແຕ່ຫຼັງຈຸດທາງທ້າຍສອງໂຕກໍພໍແລ້ວເນາະ ບໍ່ສາມໂຕ ສອງໂຕກໍພໍແລ້ວເນາະ. 8.06 ເນາະ ເຮົາຈະເອົາແຕ່ສອງໂຕທ້າຍຫຼັງຈຸດເນາະ. ບາດນີ້ ໝົດນີ້ ບາດນີ້ເຮົາໄປຊອກຫຍັງຕື່ມ ຍັງມີຫຍັງຕື່ມເນາະ. ບາດນີ້ເຮົາຮູ້ວ່າເລກໂຕນີ້ນະ ຖືກບໍ່? ເວັກເຕີລວມທັງໝົດແມ່ນອອກຢູ່ 8.06 ໝົດເທົ່ານີ້ເນາະ ເລກນີ້ນະ. ຖ້າຫາກວ່າເຂົາໃຫ້ເຈົ້າໄປຊອກຕັນເນາະ ເພາະວ່າເຮົາໄດ້ມຸມຊີນ ມຸມໂກສ ຂໍ້ມູນຂອງມັນໄດ້ແລ້ວ. ບາດນີ້ເຂົາເຈົ້າຖາມວ່າ ແລ້ວຕັນນີ້ອອກເທົ່າໃດເນາະ? ເຂົາເຈົ້າວ່າຕັນອອກເທົ່າໃດ? ບາດນີ້ຕັນ ເຂົາເຈົ້າຂຽນເນາະ ແກ້ຕື່ມເນາະ ຕັນອຳຟາຊະ ຕັນອຳຟາອອກເທົ່າໃດ? ຕັນອຳຟາ ຕານອານຟາ ຕານອານຟາເທົ່າກັບ B ຊິນເນາະ. ທຸກໆເທື່ອຕານນີ້ຕ້ອງອອກ B ຊິນ 53 ອົງສາ ສ່ວນໃຫ້ AB ສ່ວນໃຫ້ A ບວກ B ກົດ 53 ອົງສາ. ບາດນີ້ເຮົາຄົ້ນຄວ້າເບິ່ງເປັນຈັ່ງຊີ້ ເປັນແນວໃດເນາະ. ຮູ້ແລ້ວສູດເນາະ ສູດເຮົາຮູ້ແລ້ວວ່າ B ຈະອອກ B ຊິນເນາະ B ຊິນ 53 ອົງສາ 53 ອົງສາ ສ່ວນໃຫ້ ຂໍອະໄພເດີ ສ່ວນໃຫ້ ຂໍອະໄພ ເລກສ່ວນມັນຢູ່ໃສລະ? ໄປໃສລະເລກສ່ວນເນາະ? ສ່ວນໃຫ້ A ບວກ B ຂໍໂທດ ຂໍອະໄພເດີ ເທົ່າໃຫ້ B ຊິນ 53 ເນາະ ອົງສາ ແລ້ວບາດນີ້ ຫານໃຫ້ A ບວກ B ໂກສ ແມ່ນບໍ່? ຄູນໂກສ 53 ອົງສາ 53 ອົງສາ. ອັນນີ້ ຈະເຮັດ ຈະເທົ່າແນວໃດເນາະ? ກົດ ຊິນເນາະ ຊິນ 53 ອົງສາ ສ່ວນ A ບວກ B ເອົາ B ເນາະ B ຊິນ 53 ອົງສາ ສ່ວນໃຫ້ AB ໂກສ 53 ອົງສາ ເທົ່າແນວໃດເນາະ? ບາດນີ້ຈະເທົ່າແນວໃດ? ຈະໄດ້ຕັ້ງ ເຮົາຈະໄດ້ຕັ້ງອານຟາເທົ່າກັບ B ຊິນ 53 ອົງສາເທົ່າໃດ? ອ້າຍນ້ອງ ເຮົາກຳນົດວ່າຊິນ 53 4 ສ່ວນ 3 ເນາະ 4 ສ່ວນ 3. ນີ້ 4 ສ່ວນ 3 ເຮົາຈະໄດ້ 4 ຫານໃຫ້ 5 ເນາະ ອອກໃສ່ 5 8 40 ແມ່ນບໍ່? ໄດ້ 0.8 ມາຄູນກັບຫຍັງ? ມາຄູນກັບ 4 ອອກເທົ່າໃດ? ໃນເມື່ອເປັນແບບນີ້ເນາະ ເຮົາໄດ້ວ່າ ເອົາຄ່າແຕ່ລະອັນນັ້ນມາແທນໃສ່ເດີ ອ້າຍນ້ອງເດີ. ເອົາຄ່າໂຕທີ່ເຮົາ ຄ່າທີ່ເຮົາໃຊ້ນັ້ນໄປແທນໃສ່ໃນຄ່າທີ່ເຂົາໃຫ້ມາຫັ້ນນະ. ຄ່າທີ່ເຮົາໃຊ້ນັ້ນມັນຈະມີແນວໃດ? ເຮົາໄດ້ສູດໂຕນີ້ມາແລ້ວ ເຮົາກໍເອົາຄ່າແຕ່ລະອັນໄປແທນໃສ່ເລີຍ. B ເນາະ B ຈະເທົ່າ 5 ແມ່ນບໍ່? ຄູນກັບ 4 ສ່ວນ 5 ນີ້ 5 ຄູນກັບ 4 ສ່ວນ 5 ທັງໝົດເນາະ ທັງໝົດ ຫານໃສ່ ມານີ້ 4 ບວກໃຫ້ 5 ຄູນໃສ່ 3 ຄູນໃສ່ 3 ສ່ວນ 5 ເນາະ. ຖ້າເປັນແບບນີ້ແລ້ວເຮົາຈະເຮັດແນວໃດຕໍ່? ເປັນແບບນີ້ຕໍ່ແລ້ວເຮົາຕ້ອງ ຖ້າເຮົາໄດ້ຂໍ້ມູນແນວນີ້ແລ້ວ ເຮົາຕ້ອງເບິ່ງຕົວເລກຫັ້ນ 5 ຄູນ 4 ສ່ວນ 5 4 ບວກ 5 ຄູນໃຫ້ 3 ສ່ວນ 5 ເນາະ ທັງໝົດໃດ ສ່ວນທັງໝົດໃດ. ແລ້ວບາດນີ້ເຮົາກໍຄັດຈ້ອນອອກໄປ ບາດນີ້ນະ 4 ຫານ 5 5 ຄູນໃຫ້ 4 ຫານໃຫ້ 5 ອອກເທົ່າໃດ? ຖ້າຫາກເຮົາຮູ້ແລ້ວ ເຮົາຄັດຈ້ອນອອກເລີຍ 5 ກັບ 5 ນີ້ຄັດອອກໄປ ຍັງເຫຼືອແຕ່ 4. ຖ້າເຮົາບໍ່ດັ່ງນັ້ນ ເຮົາກໍ 4 5 4 5 20 20 ມາຫານ 5 ອອກເທົ່າໃດ? 4 5 20 ກໍຍັງເຫຼືອ 4 ຄືເກົ່າ ແມ່ນບໍ່? ແລ້ວດັ່ງນັ້ນ ທັງໝົດມາຫານກັບເນາະ 5 ມານີ້ 4 ບວກກັບ 5 ຄູນ 3 ສ່ວນໃຫ້ 5 ມານີ້ 5 ຄູນ 3 ອອກເທົ່າໃດ? 3 5 15 15 ຫານ 5 ອອກເທົ່າໃດ? ຍັງເຫຼືອຫຍັງ? 3 5 15 ມາຫານ 5 ຍັງເຫຼືອ 3 ມານີ້ 3 ເນາະ 3 ເດ້ 3 ບວກ 4 ອອກເທົ່າໃດ? ອອກ 7 ເທິງເດ້ ຢູ່ເທິງຫັ້ນແມ່ນ 4 ຄືເກົ່າເນາະ. ດັ່ງນັ້ນຈະໄດ້ທັງໝົດ ໄດ້ຄ່າຂອງມັນອອກມາແມ່ນ ຄ່າຂອງມັນເທົ່າກັບແມ່ນ 4 ທາງເທິງແມ່ນ 4 ເນາະ ຍັງເຫຼືອແຕ່ 4 ຫານໃຫ້ 7. ເປັນຫຍັງຈຶ່ງອອກ 7? 4 ບວກ 5 ນະ ທາງລຸ່ມນີ້ນະ 4 ບວກ 5 ອອກເທົ່າໃດ? ອອກ 4 ບວກ 5 ຄູນໃຫ້ 3 ສ່ວນ 7 ອອກເທົ່າໃດ? ບາດນີ້ເຮົາກໍເອົາເລກ 5 ມາຄູນກັບ 3 ອອກ 15 15 ຫານ 5 ອອກ 3 ເນາະ 3 ຖືວ່າຍັງເຫຼືອ 3 3 ມາບວກກັບ 4 ອອກ 7 ເນາະ ຈຶ່ງອອກ 7 ຕົວນີ້ ອອກ 7. ບາດນີ້ 7 ນີ້ອອກເທົ່າໃດ? 7 4 ສ່ວນ 7 ຈອກຫານອອກເທົ່າໃດ? ໄປຫານອອກ ອອກເທົ່ານັ້ນແຫຼະເນາະ ເທົ່າໄປ ຈະເທົ່າໄປແມ່ນ 0.57 ອົງສາເນາະ. ໝົດເທົ່ານີ້ເນາະ ຂໍ້ເລກທີ່ເຮົາຈະໃຫ້ພີ່ນ້ອງ ໃຫ້ພະເຈົ້າເນາະ. ທຳອິດເນາະ ເຂົາເຈົ້າວ່າ ຈົ່ງຊອກຫາຂະໜາດຂອງເວັກເຕີສຳລວມເນາະ ຂອງ AB ໃນເມື່ອຮູ້ວ່າເວັກເຕີທັງສອງມີທິດປະກອບການເປັນມຸມ 53 ອົງສາ, ຂະໜາດຂອງເວັກເຕີທັງສອງເທົ່າກັບ 4 ຊັງຕີແມັດ ບວກກັບ B ເທົ່າກັບ 5 ຊັງຕີແມັດ. ກຳນົດໃຫ້ຊິນ 53 ອົງສາເທົ່າກັບ 4 ສ່ວນ 5, ໂກສ 53 ອົງສາເທົ່າກັບ 3 ສ່ວນ 5. ແກ້ເນາະ ຮູ້ວ່າ A ເທົ່າ 4 ຊັງຕີແມັດ, B ເທົ່າ 5 ຊັງຕີແມັດ. ຈາກສູດເນາະ AB ອັນຟາເທົ່າໃດເນາະ? ໃນເມື່ອເຮົາຈະໄປແກ້ໄດ້ ເຮົາຈຶ່ງຮູ້. ດັ່ງນັ້ນສູດມີ AB ເທົ່າກັບຮາກຄຳສອງຂອງ A ກຳລັງສອງບວກ B ກຳລັງສອງບວກໃຫ້ 2AB ໂກສອັນຟາ. ຕົວນີ້ສູດຕົວນີ້ເຮົາຈື່ໄວ້ວ່າສູດສຳລວມຂອງເວັກເຕີມັນຕ້ອງເປັນສູດຕົວນີ້ເນາະ. ໃນເມື່ອເຮົາຮູ້ນີ້ແລ້ວ ແມ່ນເອົາຄ່າມາໃສ່ເລີຍເນາະ, ແທນຄ່າໃສ່ ຫຼືວ່າເອົາຄ່າໃສ່ເນາະ. AB ຮາກຄຳສອງຂອງນັ້ນ ແທນຄ່າແຕ່ລະຄ່າໃສ່ເນາະ, ເຮົາຈະມາຄູນຫານບວກລົບອອກ ເຫຼືອເທົ່າໃດກໍເລືອກເທົ່ານັ້ນເນາະ. ໃນເມື່ອຂໍ້ເລກສຸດທ້າຍນີ້ ອັນເວັກເຕີສຳລວມທັງສອງຫັ້ນອອກມາເປັນ 8.06. ຖ້າຫາກວ່າເຮົາບໍ່ຖອນຈາກຮາກເນາະ, ເຮົາບໍ່ຖອນຈາກຮາກນີ້ຈະໄດ້ອອກແຕ່ 65. ຖ້າເຮົາອອກຈາກຮາກແລ້ວ ຈະເປັນ ຕ້ອງແມ່ນ 8.60 ເນາະ 06 ເນາະ. ບາດນີ້ຕາງຂອງຊິນ 53 ອົງສາບວກຕົວນີ້ ຕາງກໍມີຄ່າອອກແນວນີ້ ຄືວ່າທີ່ສະແດງໃຫ້ເຫັນນີ້ເນາະ. B ຊິນ 53 ອົງສາເນາະ ຫານໃຫ້ A ບວກ B ຂອງໂກສ 53 ອົງສາເນາະ, ຕາງອັນຟາຈະເທົ່າກັບ 5 ຄູນ 4 ຫານໃຫ້ 5 ທັງໝົດຫານໃຫ້ 4 ຄູນ 5 ຫານໃຫ້ 3 ສ່ວນ 5 ເນາະ. ແລ້ວກໍອອກມາ 4 ຫານ 7 ເທົ່າກັບ 0.57. ໂຕນີ້ແມ່ນອົງສາເນາະ ຂອງຕັນເດີ ໃຫ້ເຈົ້າພວກນ້ອງຈື່ວ່າແນວນັ້ນ.